ປ່ຽນໃໝ່ແລ້ວອ້າຍ. ໂອ້ ປ່ຽນ ໂອ້ ເຮັດໃໝ່ແລ້ວ. ໂດຍ ລ້າງ ເປີດນ້ຳໃສ່ເລີຍ. ດອກໄຟຫຍັງກໍ ດຽວໄຟຈະມາເດີນໃຫ້ ເຂົາເຈົ້າເຮັດ ເບິດບໍ່ ຄືໝາກມ່ວງໃຫຍ່. ໝາກມ່ວງອັນນີ້ ເວົ້າອະນຸຍາດ ຊ່ຳແຂງໄປໄດ໋. ໂອ້ ມັນຊິບໍ່ໄດ້ ມັນສຸກນີ້ ໂອ້ ແຊບ. ຢ້ານໝາກມ່ວງໝາກລະໂລຫັ້ນບໍ່ຈັກລອກນີ້ເນາະ. ໝາກໃຫຍ່ດີລໍເນາະ. ໃຫຍ່ແຕ່ມັນເຖົ້າແລ້ວເດ້. ປາດ ເຖົ້າແລ້ວ. ແຕ່ວ່າໝາກມັນກໍເປັນຢູ່ ເປັນພໍໄດ້ແກ່ຫັ້ນລະ. ແຕ່ກີ້ວ່າຊິຕັດເລີຍເດ້. ໄມ້ເກາະກ້ວຍແລ້ວເດ້ນີ້ເນາະ. ປາດ ໂອ້ ເດ້ນີ້ ໂອ້ຍ ໄວ້ນີ້ກ່ອນ ມັນເຄີຍໄດ້ເກາະກ້ວຍ ມຸກຫັ້ນມຸກນີ້ ມຸກໃນຢູ່ໃນກິນ. ບາດນີ້ພີ່ນ້ອງເອີຍ ເບິ່ງ ຊິຈັດແຈງໝ່ອງຂ້າງຫ້ອງນ້ຳນີ້ກ່ອນ ມັນຄືຮົກແທ້ນີ້ເນາະ. ໄມ້ໄຜ່ນີ້ຫຼາຍພີ່ນ້ອງ ຊ່ຳຊິອັນນີ້. ສັງກະສີນີ້ກະຊື້ມາແລ້ວພີ່ນ້ອງ ແຕ່ວ່າມັນບໍ່ມີຄົນຈັບຊ່ອຍ ກໍເລີຍເອົາເປັນມື້ໜ້າກ່ອນ. ມື້ນີ້ເຮົາມາເບິ່ງເກັບໄມ້ເກັບຕອກ ທຳຄວາມສະອາດກ່ອນ ໃຫ້ມັນເປັນລະບຽບຮຽບຮ້ອຍແດ່ຈັກໜ້ອຍ. ຄືເກົ່າພີ່ນ້ອງເນາະ ຄົນດຽວຄືເກົ່າ. ທາງນ້ອງນິວກະໄປຖ່າຍວຽກ ຍັງທັນເຂົ້າມາຢູ່. ທາງບໍ່ຊຽງກະຫາກະມາແຕ່ຢ້ຽມຢາມທາງ ອັນນີ້ອັບເດດທາງເມຍປະຕູ 7 ປີ. ທາງບໍ່ໄລສາຍລຸຍເຮົາກະປ່ວຍພີ່ນ້ອງເອີຍ ປ່ວຍໜັກ ປ່ວຍໜັກນອນຢູ່ເຮືອນລຸງ ໄປໃສກໍບໍ່ໄດ້ ບໍ່ສະບາຍ. ໂອ້ ເອົາ ທາງເບິ່ງມື້ອື່ນພີ່ນ້ອງເອີຍເນາະ ຖ້າທາງນ້ອງໆເພິ່ນວ່າງແລ້ວ ຊິໃຫ້ມາມ້ຽນອັນນີ້ຊ່ອຍອີກຈັກໜ້ອຍເນາະ ທາງນ້ອງເຈືອງ ແລ້ວກໍທາງນ້ອງສອນ ທາງເບິ່ງມື້ອື່ນພີ່ນ້ອງ. ນີ້ກໍຊິກອງໄວ້ນີ້ແຫຼະ. ເປັນໄດພີ່ນ້ອງ ເຕະຢຽບເຈັບຍ້ອນເດ້ນີ້. ກວດຂີ້ເຫຍື້ອຄືເກົ່າ ກວດຂີ້ເຫຍື້ອຄືເກົ່າ. ໃຄແນ່ແດດມັນບົດແນ່ພີ່ນ້ອງເອີຍ ຄັນວ່າເຮັດຊ່ວງແດດນີ້ ໂອ້ຍ ບໍ່ແຮງລະ. ທາງພີ່ນ້ອງເຮົາວ່າ ໂອ້ຍ ບໍ່ແຊງນີ້ກາຍຊິເປັນເປົາປູຈິ້ນແລ້ວວ່າຊັ້ນ. ເອົາເລື່ອງຢູ່ເດ້ພີ່ນ້ອງ ຄັນວ່າຮອດເປົາຈິ້ນກະ ນີ້ຊິກອງໄວ້ນີ້ ບໍ່ທັນໄດ້ຈູດດອກພີ່ນ້ອງເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງ ວຽກເນາະ ກວດຂີ້ຍົງຂີ້ເຫຍື້ອ ລ້ຽງໄມ້ລ້ຽງຕອກເນາະ. ແມ່ນຫຍັງບາດນີ້ ຢູ່ກໍໄດ້ເງິນບາດນີ້ພີ່ນ້ອງ. ເງິນແບັງ 2,000 ກີບ. ໜ້ອຍ ມື້ນີ້ວັນສຸກຊ້ຳພີ່ນ້ອງເອີຍເນາະ ມື້ຫວຍລາວອອກເດ້ມື້ນີ້ເນາະ. ກ່ອນອື່ນກະຂໍໂທດພີ່ນ້ອງ FC ເຮົາຫຼາຍໆເດີເນາະ ທີ່ລໍຟັງລໍຊົມ ສຳລັບທາງ ບ້ານເລກທີ່ບ້ານນີ້ແຫຼະພີ່ນ້ອງເນາະ ເພາະວ່າເພິ່ນຍັງບໍ່ທັນໄດ້ຂຶ້ນທະບຽນ ຍັງບໍ່ທັນໄດ້ມີບ້ານເລກທີ່ພີ່ນ້ອງເອີຍ. ໂອ້ຍເນາະ ບໍ່ຊຽງກະລຸ້ນຢູ່ໃດ໋ ມາຖາມເພິ່ນວ່າບໍ່ມີຊ້ຳ ຍັງບໍ່ທັນໄດ້ຂຶ້ນຢູ່ເນາະ. ຄອບຄົວອື່ນກໍຍັງບໍ່ທັນໄດ້ມີປ້າຍຄືກັນພີ່ນ້ອງ ແມ່ນເບິດເລີຍນີ້ ຫຼາຍຄອບຄົວ ບໍ່ແມ່ນວ່າອັນນີ້ໃດ໋ພີ່ນ້ອງ ແມ່ນເບິດເລີຍ ເພິ່ນຍັງບໍ່ທັນໄດ້ຂຶ້ນເນາະ. ເອົາ ແມ່ນຫຍັງອັນນີ້? ເກັບເງິນພີ່ນ້ອງເອີຍ ຢູ່ວ່າເງິນປິວມາ ເຫັນເລກທ້າຍ 23 923 ເດ້ພີ່ນ້ອງເອີຍ 923 2332 ເລກທະບຽນ ເອີ ບໍ່ແມ່ນ ເລກໄອ້ເງິນນີ້ພີ່ນ້ອງເອີຍ. ໂອ້ ມີໂຊກຄັກອັນນີ້ເນາະ ເນາະ. ເອົາ ກະນັ້ນແຫຼະພີ່ນ້ອງເອີຍເນາະ ມື້ນີ້ກະເປັນມື້ວັນອາທິດແດ່ ຊ່ວງອາກາດກະເຢັນໆເນາະ ຊ່ວງຄ່ອຍຄ່ຳລົງແລງ ງຽບເຫງົາແລ້ວພີ່ນ້ອງເອີຍ. ທາງເບິ່ງມື້ອື່ນ ທາງນ້ອງສອນ ທາງອາເຈືອງວ່າງນະ ແສງສີໂທໃຫ້ນ້ອງເພິ່ນມາເກັບກວາດຂີ້ເຫຍື້ອນີ້ຈັກໜ້ອຍເນາະ. ເພາະວ່າມີຂ່າວດີເນາະ ສຳລັບທາງນ້ອງໆເນາະ ທາງນ້ອງເຈືອງ ແລ້ວກໍທາງນ້ອງສອນ ພີ່ນ້ອງເອີຍ. ຊ່ວງຄັນວ່ານ້ອງເພິ່ນວ່າງນະ ກໍແມ່ນມື້ອື່ນຊິນັດມານີ້ ກໍແມ່ນວ່າລຸ້ນຊົມນຳກັນເນາະ ວ່າຊິເປັນຫຍັງ ພີ່ນ້ອງເອີຍເນາະ. ສຳລັບທາງຂ່າວດີສອງໜຸ່ມເຮົາເນາະ ເອົາ ລຸ້ນຊົມເບິ່ງນຳກັນເດີພີ່ນ້ອງເດີເນາະ. ໂອ້ຍ ກົດມານີ້ກ່ອນ. ມັນຕ້ອງຈູດແຫຼະ ແຖວນີ້ນີ້ບໍ່ຈູດບໍ່ໄດ້ດອກ ມັນຮົກແຮງ ຮົກເຮື້ອແຮງແຖວນີ້. ອ່ະ ພີ່ນ້ອງເອີຍເນາະ ດຽວຈັ່ງຄ່ອຍລຸຍປັດກວາດໄປເປີດນ້ຳໄວ້ໃນຫ້ອງນ້ຳກ່ອນ. ໂອ້ ປະຕູຫ້ອງນ້ຳເທ່ດີນີ້ ອາບນ້ຳໄປເລີຍນີ້ ມື້ແລງນີ້ ດຽວເກີນ. ຊື້ມາແລ້ວພີ່ນ້ອງ ແຕ່ບໍ່ມີຄົນຈັບກໍເລີຍອັນນີ້. ເອົາ ນີ້ແຫຼະພີ່ນ້ອງ ປ່ຽນກອກໃໝ່ ເພາະວ່າຕົວນີ້ເຜື່ອໄວ້ເນາະ ເຜື່ອໄວ້ເຜື່ອມີແນວຕໍ່ໄປອີກນະພີ່ນ້ອງ. ກໍເລີຍເຮັດໃສ່ຂອງງໍມື້ນີ້ ບໍ່ຊຽງວາງແຜນໄວ້ນະ ເລີຍໃຫ້ນ້ອງນິວອັນນີ້. ໄປ ເປີດນ້ຳໄວ້ກ່ອນພີ່ນ້ອງ. ດຽວຈັ່ງມາປິດ. ຕິດໄມ້ແທ້ ລະວັງເດີ ມັນເຕະນີ້. ມີອ່າງໄປຊີ້ກໍດີເດ້ພີ່ນ້ອງ ເທື່ອນ້ຳບໍ່ໄຫຼມານີ້ ເຮົາຍັງນ້ຳຢູ່ໃນອ່າງພໍໄດ້ອາບມັນແດ່. ນ້ຳປະປານີ້ກໍມັກຫຼຸດໄຫຼຄັບ. ອ່ະ ປິດໄປແລ້ວ. ມີແຕ່ລໍໃຫ້ມັນເຕັມຢ່າງດຽວພີ່ນ້ອງເອີຍເນາະ. ໄຟສາມສອງເນາະ. ອ່ະ ເປີດໄວ້ນີ້ລະ ດຽວຈັ່ງມາເບິ່ງພີ່ນ້ອງ ຈັ່ງມາປິດ. ຈູດໄປນຳ ເຮັດວຽກໄປນຳ. ໂອ້ຍ ໜ້າບ້ານກໍຍັງບໍ່ທັນໄດ້ເຮັດຊ້ຳພີ່ນ້ອງເອີຍ. ກວດມື້ວານນີ້ກໍກວດຄາດຽວໜຶ່ງ. ດຽວເຮົາມ້ຽນໝ່ອງນີ້ກ່ອນ. ອ່ະ ມາປ່ຽນມຸມນີ້ກ່ອນພີ່ນ້ອງເອີຍ ມັນຄືວ່າຮົກແທ້ໝ່ອງນີ້. ຂູດຂີ້ເຫຍື້ອເດີພີ່ນ້ອງເດີເນາະ. ຈັ່ງໃດກະຢ່າເພິ່ງເບື່ອເດີພີ່ນ້ອງເອີຍເນາະ. ຄັນບໍ່ເຮັດກະບໍ່ແປນພີ່ນ້ອງເອີຍ. ລວດຈົນເຊົ້າ ແລ້ວກະຕອນແລງແດ່ເນາະ ຄ່ອຍເຮັດໄປ. ດຽວພີ່ນ້ອງ FC ເຮົາ ໂອ້ຍ ເປີດມາຍາມໃດພໍ້ແຕ່ກວດແຕ່ຂີ້ເຫຍື້ອ. ເອົາ ພີ່ນ້ອງເນາະ ຢ່າເພິ່ງເບື່ອ ຢ່າເພິ່ງອັນນີ້ເດີພີ່ນ້ອງເອີຍ. ເບິ່ງກຳລັງໃຈນຳກັນເດີພີ່ນ້ອງເດີ. ນີ້ຈູດ ກວດຈັກໜ້ອຍແລ້ວກໍຊິຈູດໂຕນີ້. ໂອ້ຍ ໜູບໍ່ນີ້? ມີແຕ່ໂຄຍໜູພີ່ນ້ອງແຖວນີ້ ໜູພຸກ ໜູອັນນີ້ເລີຍ ເຕັມເລີຍ. ໂອ້ຍ. ໂອ້ ກວດນະ ໄຫວໄດ້ພີ່ນ້ອງເອີຍ. ຈູດກ່ອນບາດນີ້. ເບິ່ງພີ່ນ້ອງເອີຍ ອັນນີ້ກວດໄປກວດມາໂລດ ຈັກຊິແມ່ນຫົວຫຍັງເດ້ນີ້. ນີ້ ຫົວບັກໃຫຍ່ພີ່ນ້ອງເອີຍ. ໂອ້ ຫຍັງອັນນີ້ ແມ່ນບໍ່ເລີຍນີ້. ເຮີ້ຍ ຂີ້ໝິ່ນບໍ່ ຫຼືວ່າຫົວຫຍັງອັນນີ້? ເບິ່ງກ່ອນພີ່ນ້ອງເອີຍ. ຂີ້ໝິ່ນມັນຕ້ອງເຫຼືອງເນາະ. ຕ້ອງເປັນບ້ານອີ່ຫຍັງສັກຢ່າງແນ່ນອນເລີຍນີ້ພີ່ນ້ອງ. ໂອ້ ໂອ້ ແມ່ນບໍ່ເລີຍແຖວນີ້. ໂອ້ ບັກໃຫຍ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ພໍດີທາງເຈົ້າຂອງບ້ານມາເຢືອນ. ໂອ້ຍເນາະ ສະບາຍດີອ້າຍເດີເນາະ. ເອີ ນະ ໄດ້ແຕ່ ນີ້ແຫຼະພີ່ນ້ອງ ເພິ່ນມາຢ້ຽມຢາມ. ຄັກແລ້ວ ຄັກຫຼາຍ ຄັກຫຼາຍ. ເສົາຕະກີ້ກໍຢູ່ນີ້ ແຕ່ວ່າໃຫ້ ຍ້າຍຕົວນີ້ໄປ ກໍເລີຍຍ້າຍອອກໄປ ຈົນພໍໄດ້ຈອດລົດແດ່ນະ. ຈອດ ເອົາ ນ້ອງຊາຍເຂົາຄືບໍ່ມາຂົນເອົາເຄື່ອງບໍ? ຈັ່ງວ່າເຮົາກໍໂທບອກແຫຼະ ເພິ່ນວ່າເພິ່ນບໍ່ວ່າງບໍ? ເຂົາບໍ່ມີເວລາມາເອົາ ມັນເບິ່ງບໍ່ໄດ້ຕິນີ້. ເອົາດື້ມາ. ຄວາມໝາຍວ່າ ອັນ ຂ້ອຍຫັ້ນເຄື່ອງແບບວ່າໂຕະນັ້ນນະ ປະໃຫ້ນ້ອງຊາຍເດ້. ໂດຍ. ນ້ອງຊາຍກັບເມຍເພິ່ນມາອອກມາຢູ່ນີ້ ແລ້ວບັດນີ້ເຂົາກໍໄດ້ລູກນ້ອຍແດ່ ເພິ່ນກໍໄປຂັບລົດໃຫ້ ອັນນ່າ ຫຍັງຫວຽດຢູ່ໃນນີ້ນະ. ໂດຍ. ກໍເລີຍວ່າບໍ່ໄດ້ ສຸດແລ້ວແຕ່ເຂົາວ່າ ເຄື່ອງຂອງຫຍັງ ຢາເພິ່ນປົບນ້ຳຖ້ວມເດ້ ປີກາຍປີຊືນເພິ່ນກໍປຸບອອກມາ. ແມ່ນທາງນ້ອງນຸ່ງເນາະ. ເຈົ້າ ມາທີ່ນີ້ລະ ເຄື່ອງລະ ເຂົາຍັງບໍ່ທັນຂົນເຂົ້າເບິດ ເຂົາກໍປະໄວ້ນີ້. ກໍຄືຊິເບິ່ງບໍ່ໄດ້ແລ້ວລະ ໂທລະທັດກໍຢ່າມັນເປັນຫຍັງ. ບໍ່ໄດ້ເຂົາວ່າງນະ ໃຫ້ເຂົາອອກມາ. ໂດຍ. ຊິມາແວ່ອັນຂອບອັນ ສານພະພູມແດ່. ໂດຍ ຫັ້ນນະ ເພາະວ່າອັນທາງນ້ອງທຳຄວາມສະອາດແລ້ວມື້ເຊົ້ານີ້. ໂອ້ ດີໆ ຫຼັງຄາກໍສີທອງເຫຼືອມມາກໆ. ດີໆໆ. ໂດຍ ແຕ່ວ່າຊິມາຂອບອັນນີ້ແຫຼະໃຫ້ເພິ່ນ. ໂດຍ ບອກເອົາຫັ້ນແຫຼະ. ເຮີ້ຍ ໄດ້ບັກມ່ວງຄືບໍ່ເປັນໝາກວະ? ປີນີ້ຊິ ຝົນບໍ່ໂຮຍມັນບໍ່ ຫຼືວ່າ ປີນີ້ບໍ່ປານໃດໝາກມ່ວງນີ້. ຢູ່ໃສກະພໍໆກັນ. ຄັນແມ່ນວ່າແນວໃດກະຄືເວົ້າຫັ້ນແຫຼະ ສີດນ້ຳສີດໃນໃຫ້ມັນຈັບ ໃຫ້ມັນອັນນັ້ນ. ໂດຍ ໂດຍ ບາງເທື່ອກະຄືເວົ້າຫັ້ນແຫຼະ ໝາກໄມ້ໝາກຕອກກະກິນໂລດ ບໍ່ເປັນຫຍັງ. ໂດຍ ຊິດູແລບໍລິບັດເອົາ. ນັ້ນແຫຼະຈັ່ງວ່າ ເພາະວ່າກົວເຈົ້າຂອງຢູ່ອີກ ມີຄວາມສະອາດນີ້ເຫັນ ມາ ອັນນັ້ນ ເຂົານ້ອງຊາຍຢູ່ ເຂົາບໍ່ມີເວລາອະນາໄມ. ເຂົາກໍເຊົາຫຼາຍບ່ອນໄປ ຫຼາຍວຽກໄປ ຢາກໄປໄຮ່ໄປສວນ ໄປ ຢາກໄປອັນ ເວົ້າງ່າຍໆຊະວ່າຢາກໄປອັນ ເຮັດວຽກນຳອັນຫວຽດແດ່. ໂດຍ ມັນແລ່ນໃຕ້ແລ່ນເໜືອຢູ່. ນ້ອງເຂີຍກໍໄປຂັບລົດຈົກ ບັດນ້ອງຊາຍຜູ້ໜຶ່ງໄປສູ່ເມຍພຸ້ນ. ບັດນີ້ນ້ອງຊາຍຜູ້ໜຶ່ງຂຶ້ນວຽງ ແລ້ວແຕ່ຜູ້ຊິໄປ ກໍເລີຍບໍ່ມີຜູ້ອັນນັ້ນ. ໂດຍ ໂອ້ ຖືວ່າດີໄດ໋. ໝາກກ້ວຍກໍ ຂ້ອຍວ່າມັນບໍ່ຢາກງາມປານໃດແຫຼະ ຕັດອອກຊະເປັນຫຍັງ. ມັນລອກປອກແປກນຳມັນນີ້ ໃຫ້ນ້ອງໆເພິ່ນແຕ່ງໃຫ້ຢູ່ພຸ້ນນະ. ແຕ່ງ ຕົວໃດມັນບໍ່ງາມເພິ່ນແຕ່ງອອກແລ້ວ ເອົາຕົວໃດງາມເອົາໄວ້. ເຈົ້າ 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 ນ້ອງໆທີ່ເພິ່ນເຄີຍປູກກ້ວຍປູກຫຍັງ. ເຈົ້າ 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 ຢາກປູກຜັກປູກຫຍ້າກໍປູກໂລດໄດ໋. ໂດຍ ຂ້ອຍບໍ່ໄດ້ຫ້າມເດ້ ຂ້ອຍມີແຕ່ວ່າຂ້ອຍດີໃຈແຫຼະ. ຂ້ອຍເວົ້າກັບງານວ່າ ໂອ້ ແຕ່ກີ້ລົດຟອດຢາກເຊົ່າຢູ່ ແຕ່ວ່າ ເຂົາເຈົ້າຢາກຢູ່ເດືອນໜຶ່ງສອງເດືອນ ເຮົາກໍບໍ່ຢາກປານໃດເນາະ ເຮົາກໍບໍ່ເວົ້າລາຄົມລາຄາ ເຮົາກໍບໍ່ຄ່ອຍຊິເວົ້າ. ໂດຍ ເພາະວ່າອັນ ເຂົາມາຢູ່ນຳຄັ້ງນຳຄາວແຫຼະ ເຂົາກໍໄປຫັ້ນນະ. ບາງທີກໍຄ່ານ້ຳຄ່າໄຟ ບາງເທື່ອເຂົາເຈົ້າຢູ່ ເຂົາກໍໃຊ້ສ່ຳໃດສ່ຳຢາ ເຮົາກໍບໍ່ຮູ້ຈັກເນາະ. ແຕ່ວ່າອັນ ຄືອັນຄ່າໄຟຄ່າຫຍັງແຕ່ລະເດືອນ ແຕ່ລະເດືອນນະ ເຮົາໂອນເອົາ. ໂດຍ ມັນກໍບໍ່ຫຼາຍດອກຄ່າໄຟນະ. ແຕ່ວ່າອັນ ຂ້ອຍອັນ ຈັກຊິວ່າຈັ່ງໃດແຫຼະ ຄືເຂົາເຈົ້າມາຢູ່ນີ້ ເພິ່ນມາຫາແລ້ວບໍ່? ຈູນນ້ຳປະປາເຂົາບໍ່ໄດ້ມາຕິ? ຍັງອ້າຍ ນ້ອງບໍ່ໄດ້ມາເນາະ. ກອກກະຊຶມໜ້ອຍໜຶ່ງນະ ຕອນນັ້ນຍັງບໍ່ທັນໄດ້ຕິດຕໍ່ຫາຢູ່. ນ້ຳປະປາກະຮູ້ຈັກກັນຢູ່. ຮູ້ຢູ່ເນາະ. ຮູ້ຈັກກັນກັບພໍ່ເພິ່ນຢູ່. ເຈົ້າ ເຈົ້າ ວ່າມີງານວຽກງານກະແຖວເຂດບ້ານສະກີ ແຖວສະແລວນີ້ມີແຕ່ຮຽກໃຊ້ງານເພິ່ນເບິດ. ເຈົ້າ ເຈົ້າ ນັ້ນກັນ ແຕ່ກະມີແຕ່ວ່າມາມື້ນີ້ຫັ້ນ ມັນຈັ່ງມາອັນ ແບບວ່າຊິໄປອັນຫານາຍບ້ານ ຂ້ອຍຊິບອກເພິ່ນ. ໂດຍ ໂດຍ ໄດ້ເຈົ້າ ໃຫ້ເຈົ້າມາພັກມາເຊົາກະຊິບອກເພິ່ນ ໃຫ້ເພິ່ນຮັບຮູ້ນຳ. ໂດຍ ຈັ່ງນັ້ນເພິ່ນຊິວ່າ ຫ້ວຍ ໃຜມາຢູ່ອີກ ຄືວ່າບໍ່ເຫັນອັນນັ້ນເນາະ. ເຂົາກະຈັ່ງນັ້ນວ່າຊິບໍ່ນັບບໍ່ຖືອັນອຳນາດການຈັດຕັ້ງ ເພິ່ນກະວ່າບໍ່ໄດ້. ທາງເອື້ອຍນາງນີ້ແຫຼະ ລາວ ເຈົ້າ ຮູ້ຊຸມເຮົາດີ. ແມ່ນໆໆ ພົວພັນກັບທາງເອື້ອຍເພິ່ນ ເພິ່ນກະເວົ້າສູ່ຟັງແລ້ວ. ໂດຍ ເຂົາກະວ່າຕອນແລກໆກະ ເອື້ອຍນາງຖາມວ່າ ເປັນຈັ່ງໃດເຮືອນເຈົ້າ ຊິໃຫ້ເພິ່ນເຊົ່າບໍ່? ມີຄົນຢາກມາເຊົ່າໄດ໋ວ່າ. ອ້າວ ຂ້ອຍວ່າ ເພິ່ນຊິຢູ່ໄດ້ບໍ່? ເຮືອນເຮົາມັນຫົກ ມັນແຕກ ມັນແຫງເບິດແລ້ວ ມັນຊິຢູ່ໄດ້ບໍ່? ໂອ້ ໄດ້ ບໍ່ເປັນຫຍັງ ເພິ່ນຊິອະນາໄມເອົາ ເພິ່ນວ່າ. ໂດຍ ແລກໆ ໂອ້ ຕອນຂ້ອຍຢູ່ຊະ ມັນກະແບບ ຄືວ່າແຫຼະ ຮັກສາອະນາໄມ ມັນກະແປນຄືແບບຄືເຈົ້າເຮັດນີ້ແຫຼະ. ໂດຍ ແຕ່ວ່າເຮົາຫັ້ນໄປຢູ່ພຸ້ນຢູ່ ເຈົ້າເຄີຍໄປແລ້ວບໍ່ຮ້ານເຮົາ? ຍັງບໍ່ເຄີຍຫວາ? ມັນຢູ່ໂຊນໝ່ອງໃດ? ໂອ້ ຮ້ານຂ້ອຍຢູ່ອັນ ກາຍໂພນມ່ວງອອກໄປຫັ້ນເດ້ ມີບ່າວອີ່ສັງອັນໝູ່ໃຫ້ເຈົ້າຫັ້ນນະ. ໂອ້ຍ ຫັ້ນນະ ນີ້ ຈຳໄດ້ແລ້ວພີ່ນ້ອງເອີຍ. ອັນນ່າ ເອົາ ຖ່າຍຄລິບຢູ່ວ່າຕິ? ໂດຍ ໂດຍ ໂອ້ ຖ່າຍດົນແທ້. ອັນນ່າ ເວົ້າຂໍອະນຸຍາດນຳ. ເຈົ້າ ເຈົ້າ ເຮົາໄປຊື້ຕູ້ເຢັນນຳນ້ອງປູນາ. ແມ່ນລະ ຈຳໄດ້ແລ້ວພີ່ນ້ອງ ເຮົາຖ່າຍຄລິບຢູ່. ຖ່າຍຄລິບ ໂອ້ ໂອ້ ຈຳໄດ້ແລ້ວຊະພີ່ນ້ອງ. ໂອ້ຍ ໂດຍ ຊື້ນຳເອື້ອຍເພິ່ນນັ້ນແຫຼະ ມື້ນັ້ນກະເຮົາກໍໂທຫາເຈົ້າແຫຼະມື້ນັ້ນນະ. ໂອ້ ໂດຍ ໂດຍ ຂ້ອຍນີ້ແຫຼະໄປຫາເລາະເກັບເຄື່ອງດາວ ແຕ່ວ່າຂຶ້ນໄປຂຶ້ນມາມັນແບບຄືບໍລິສັດເພິ່ນ ເຮົາກໍເຮັດວຽກນຳເພິ່ນແຕ່ດົນແລ້ວ ແຕ່ວ່າບັດນີ້ໄດ້ຮັບເປັນຕົວແທນຫັ້ນນະ. ໂດຍ ຂາຍກະຂາຍໄດ້ກະຄືເວົ້າຫັ້ນແຫຼະ ເຮົາກະອາໄສເປັນເປີເຊັນແດ່. ໂດຍ ເຮັດວຽກອັນນີ້ກະມັນກະຕ້ອງ ຄືວ່າແລ້ວເຮົາເຮັດມັນບໍ່ມີຜູ້ຊ່ອຍ. ຄືຢູ່ບ້ານນີ້ກະນ້ອງຊາຍໄປຊ່ອຍຢູ່ ແຕ່ວ່າບໍ່ຫຼາຍ ລູກຄ້າຢູ່ນີ້ນະ ປະມານ ໄດ້ຢູ່ປະມານ 40-50 ຄົນນີ້ແຫຼະ ຢູ່ບ້ານດົງນະ. ໂດຍ ໂດຍ ແຕ່ວ່າເຂດຊາຍແດນ ແບບເມືອງນອງ ບໍ່ບ່ອນອື່ນນະ ເຂົາເຈົ້າໂອນເອົາ. ແຕ່ວ່າມັນກະສ່ຽງຢູ່ໄດ໋ລະ ສ່ຽງບ່ອນວ່າໝູ່ບໍ່ຈ່າຍຫັ້ນແຫຼະ ບໍ່ຈ່າຍກໍຕ້ອງໄດ້ໄປນຳຫັ້ນນະ. ມັນເສຍເວລາຕາມນີ້ເດ້ເນາະ. ແມ່ນໆ ເສຍເວລາຕາມ ແຕ່ວ່າມັນກໍຕ້ອງທຳໃຈໄດ້ ເຮັດວຽກອັນນີ້ກໍ ແມ່ນເຈົ້າ. ກະຢ່າ ບໍ່ເປັນຫຍັງ ແນວໃຈເຮົາມັນມັກດ້ານນີ້ ມັກດ້ານນີ້ເນາະ. ມັກດ້ານນີ້ກໍແມ່ນ ສອງມາກໍບໍ່ແມ່ນປະໝາດ ພໍໄດ້ຢູ່ໄດ້ກິນຫັ້ນນະ. ໂດຍ ຮະ ຕົວໃດ? ເນາະ. ຂ້ອຍຄືວ່າຫັ້ນແຫຼະ ມັນຫຼາຍບ່ອນຢາກໄປແດ່ ບາງທີກໍບໍ່ຄ່ອຍໄດ້ຢູ່ເຮືອນແດ່ ມີແຕ່ໄປກໍໄປ ຢູ່ກັບຄອບຄົວຫັ້ນແຫຼະຢູ່ເນາະ. ໂດຍ. ເຈົ້າ ເບິ່ງເຮັດອັນກຳແພງນີ້ກໍບໍ່ແລ້ວຊ້ຳດອກ ພໍດີໄປໄດ້ບ່ອນດິນຢູ່ພຸ້ນ ແລ້ວກໍປະເລີຍ ອັນນີ້ກໍປະໃຫ້ນ້ອງຊາຍນ້ອງໃຫ້ເຂົາເຈົ້າຢູ່ ພໍ່ເຖົ້າແມ່ເຖົ້າແຫຼະ ອອກມາບາງທີບັດຍາມເຮັດຮົ້ວເຮັດສວນເພິ່ນກໍໃຫ້. ໂດຍ ມື້ວານນີ້ຄືເຫັນພໍ່ແມ່ລາວມາຫາຢູ່ ແມ່ນໆ ມື້ວານນີ້ລາວວ່າ ໂອ້ ມາຢ້ຽມມາຢາມ ລາວວ່າ ໂອ້ຍ ດີໃຈເດ້ລູກເດີ ລາວວ່າ ພໍເຫັນເຮືອນແປນ. ແມ່ນແລ້ວ ເອີ. ໂອ້ຍ ລາວວ່າ ບໍ່ມາແກ່ເອົາເນາະ. ໂດຍ ກະກັບຜ້າຫົ່ມກັບຕູ້ເຢັນຫັ້ນ. ໂອ້ຍ ມັນບໍ່ໄດ້ເປັນຕາແລ້ວແຫຼະ ເສື້ອນອນຫັ້ນປະແລ້ວແຫຼະ ຢ່າມັນ ຕູ້ເຢັນກໍຈັກເຢັນບໍ່ເຢັນບໍ່ຮູ້ຈັກ ວ່າທາງ ຫຼາຍປີແລ້ວເດ້. ເອື້ອຍລາວວ່າມັນເສຍແລ້ວ ລາວວ່າ. ເອີ ເຈົ້າບໍ່ສຽບລອງເບິ່ງມັນໄດ້ບໍ່ ຫຼືບໍ່ໄດ້ ຄັນມັນໄດ້ກໍໃຊ້ໂລດແຫຼະ ຊິເປັນຫຍັງ. ໜ້າຈະ ຍິນລາວເວົ້າວ່າມັນເສຍແລ້ວ ລາວວ່າ. ຫຼາຍປີແລ້ວເນາະ. ໂດຍ. ໄປໆ ຍ່າງໆ ເລາະ. ໂດຍ ໂດຍ ເອົາເນາະ ພີ່ນ້ອງເອີຍ ເພິ່ນມາຢ້ຽມມາຢາມ. ເອີນາ. ໂອ້ຍ ມື້ນັ້ນກໍ ເຈົ້າ. ເຮົາໄປຊື້ຕູ້ເສື້ອຜ້າສອງໜ່ວຍໃຫ້ ໂດຍ ບ້ານອາໄລນ້ອຍນີ້. ເອີ ທາງຢູ່ຮ້ານນຳເອື້ອຍລາວຫັ້ນແຫຼະ. ເອີ ຕູ້ໃສ່ເຄື່ອງນຸ່ງຫັ້ນຫວາ? ຕູ້ໃສ່ເສື້ອຜ້າ. ໂອ້. ແລ້ວກໍ ເຈົ້າໆ ຕາມມາກໍຕູ້ເຢັນ. ນີ້ກໍດີແຫຼະ. ໂດຍ. ຂ້ອຍບໍ່ໄດ້ຮູ້ໃດ ເຂົາວ່າຊື້ໄດ້ແບບວ່າ ບໍ່ຄ່ອຍໄດ້ຢູ່ເຮືອນຫັ້ນນະ. ໂດຍ. ແຕ່ວ່າຮູ້ຈັກຢູ່ ອັນລົດໝູ່ເຈົ້າ ອັນຜູ້ທີ່ 6677 ຫັ້ນນະ. ໂດຍ. 6677 ບ່າວຫຍັງເກາະ? ລົດບ່າວບຸນ. ເອີ ບ່າວບຸນເນາະ. ໂດຍ 6677 ລົດບ່າວບຸນສາລະວັນ. ໄປນຳກັນເນາະ. ລົດບ່າວບຸນ ບ່າວຈັນ ບ່າວຕຽງ. ເອີ ດີແລ້ວ ບ່າວຕຽງກໍລາວກໍໄປຢູ່ ໄປ. ໂດຍ. ດຽວນີ້ຊ່ວງນີ້ບໍ່ແມ່ນ ຂຶ້ນທາງອັນນັ້ນພຸ້ນບໍ່? ເພິ່ນຢູ່ໃຕ້ພຸ້ນດຽວນີ້. ເອີ ຂຶ້ນທາງໃຕ້ ລົງທາງໃຕ້. ລົງບຸກເບີກທາງໃຕ້ພຸ້ນ. ຜັກຫຍ້າຄາຄິງນຳ ມື້ນີ້ກໍຢາກຫາກິນໂລດໃດ໋. ໂດຍ ອ້າຍ. ຄືກຳແພງຄືແຕກເນາະ. ດິນມັນຊຸດແລ້ວນ້ອງວ່າ. ເອີ ດິນຊຸດຕົວເດ້. ດິນຊຸດໂຕແລ້ວມັນກໍໄດ້ແຕກ. ເອີ ເອີເນາະ ຜູ້ແມ່ເຖົ້ານີ້ຄືຊິອອກມາຈອບຢູ່ເນາະ. ນ້ຳ ແມ່ເຖົ້າວ່າຊິອອກມາປູກໝາກພ້າວ ແຕ່ວ່າບໍ່ຮູ້ວ່າເພິ່ນຊິປູກຢູ່ໃສ. ໂດຍ. ຂ້ອຍເລີຍວ່າ ປູກກະປູກແຄມໆແດ່ ເພາະວ່າຢາກ ອັນ ບາງທີເມົາມື້ໜ້າກະເວົ້າບໍ່ໄດ້ເນາະ ຄັນຢູ່ດີມີແຮງກະເຮົາ. ໂດຍ. ບາງທີກະບຸກເບີກໃໝ່ ແລ້ວກະຊິເຮັດເປັນຫ້ອງແຖວຫັ້ນນະ. ແຕ່ວ່າດຽວນີ້ກະ ມັນກະສັງສາເບິ່ງແລ້ວກະ ຄືວ່າແຫຼະ ສະພາບການບ້ານເມືອງໄທເຮົາກະ ມັນຫາເງິນຫາຄຳກະບໍ່ຢາກສະດວກປານໃດ. ແຕ່ກໍບໍ່ຮູ້ວ່າມັນຈັກຄົນຊິມາໜ້ອຍມາຫຼາຍສ່ຳໃດຫັ້ນນະ. ໂດຍ. ຖ້າເຮົາເຮັດໄປມັນກໍໃຊ້ຈຳນວນເງິນຫຼາຍແດ່ນະ. ໂອ້ ຖືວ່າເປັນຫຼາຍເຕີບແລ້ວ ລົງທຶນ. ອັນນັ້ນລະຂ້ອຍວ່າ ຈັກຊິເອົາຈັ່ງໃດດີ ຊຸມື້ນີ້ຫາເງິນຫາຄຳກໍຄືເວົ້າແຫຼະ ເຂົ້າຢາກໝາກແພງເນາະ. ໂດຍ. ດີເດ້ ດີໃຈນຳ ຍັງວ່າທີ່ເຈົ້າມາຢູ່ນີ້. ໂດຍ. ພໍ່ເຖົ້າກັບແມ່ເຖົ້າພາກັນຕັດ ເພາະວ່າມັນທະລຸກຳແພງອອກເດ້. ມັນແຕກເດ້ເນາະ. ເອີ ມັນແຕກ ມັນແຫງ ຮາກມັນເນາະ ນັ້ນອອກ ແລ້ວກໍເພິ່ນວ່າ ວ່າຊິຈູດ ກໍຄືບໍ່ ອັນນັ້ນ ເພິ່ນກໍປະ. ລາວ ແມ່ຕູ້ລາວບອກທາງນ້ອງຢູ່ມື້ວານນີ້ ຄັນວ່າກັນ ຈູດໃຫ້ແມ່ນີ້ເດີລູກ ລາວວ່າ ຄັນວ່າມີເວລາ ລາວວ່າ. ເອີນະ. ຈູດ ໃຫ້ມັນ ກໍຊິບໍ່ລວກເບິດບໍ່ ກົກໄມ້ກົກຫຍັງ. ກະຟັງເບິ່ງ ກະຊິຄ່ອຍຈູດເອົາຫັ້ນແຫຼະ ໄດ້ຢູ່ ຄັນວ່ານັ້ນ. ໂອ້ ຈັກມື້ແລ້ວອະນາໄມນີ້ ຈະແປ້ນທຳນີ້. ອັນ ໃຫ້ທາງນ້ອງໆເພິ່ນຕັດ. ເຈົ້າ. ມື້ເຄິ່ງ. ທາງນ້ອງເພິ່ນມາສອງຄົນ. ເຈົ້າ ເຈົ້າ. ໃສ່ຢູ່ນີ້ບຶມບຳບຶມບຳໂລດ. ເອີນະ. ອໍ ມາໂລດແປັບດຽວ ເປັນໄມ້ຕອກຖອກຕາຍ້າຍໄປເບິດເລີຍ. ເອີນະ ເປັນຈັ່ງໃດກອກຢູ່ນີ້? ປ່ຽນໃໝ່ແລ້ວອ້າຍ. ເອີ ປ່ຽນເຮັດໃໝ່ແລ້ວ. ໂອ້ ສະອາດດີ. ໂດຍ ລ້າງ ເປີດນ້ຳໃສ່ເລີຍ. ເອີ. ດອກໄຟຫຍັງກໍ ດຽວໃຜຈະມາເດີນໃຫ້ ເພິ່ນເຈົ້າເຮັດເອງບໍ່? ໂດຍ ພາກັນເຮັດເອງ. ໂອ້ ຄັກໆໆ ອັນນີ້ເດ້ຊະ ເນາະ. ເປີດໄວ້ ເອົາມານີ້ ອັນນີ້ ຕົວນີ້ ແມ່ນຕໍ່ເຂົ້າແບບໃດ? ເຜື່ອໄວ້ ແບບວ່າ ໃສ່ຕູ້ຊັກຜ້າບໍ່? ແບບວ່າ ນ້ຳອຸ່ນນ້ຳຫຍັງຫັ້ນນະ. ເຈົ້າ ເຈົ້າ. ເຜື່ອມີງົບມີຫຍັງ. ເຈົ້າ. ໂດຍ. ໂອ້ ເນາະ ຄັກໆໆ ແລ້ວ ສະອາດດີແລ້ວ. ໂດຍ. ແຕ່ສ່ວນຫຼາຍແລ້ວ ຄັນເປັນຍາມອັນນັ້ນແຫຼະ ມັນແມງບົ້ງມັກຂຶ້ນໄດ໋. ໂດຍ. ແມງບົ້ງມັກຂຶ້ນ ຢ້ານມັນຄັນນັ້ນແຫຼະ. ແຕ່ບໍ່ເປັນຫຍັງດອກ ເບິ່ງເອົານຳຫັ້ນແຫຼະ. ໂດຍ ໄດ້ຢູ່ດອກ ອ້າຍ ໄດ້ເອົາແຫຼະ ມັນຂຶ້ນນຳເຮົາເບິດຫັ້ນແຫຼະ. ແມ່ນ ມັນຫຍັງກະ ແມ່ນໆ ດີໆໆ. ຖ້າເຮົາບໍ່ໃສ່ໃຈວ່າຊິ ໂອ້ ມັນຜຸມັນພັງເບິດ. ໄດ້ຢູ່ ຄັດແລ້ວ ໄດ້ຢູ່ເນາະ ໂອເຄຢູ່. ໂດຍ. ໂອ້ ອະນາໄມຂະໜາດເລີຍວ່າ ຜູ້ຍິງບໍ່ມາອະນາໄມໃຫ້ ຫຼືວ່າ ບໍ່ແລ້ວ ທາງນ້ອງໆນີ້ແຫຼະ. ໂອ້ ເນາະ ພາກັນຂັດ ໂອ້ ແລ້ວກໍ ສະອາດເນາະເຈົ້າເນາະ ຄັກຫຼາຍ ຄັກຫຼາຍ ໂດຍ ຍັງວ່າ ປັດກວາດນີ້ແຫຼະ. ອະນາມອກອະນາໄມເນາະ. ໂອ້ ກ້ວຍກໍຕົວໃດມັນແກ່ມັນສຸກມັນຫຍັງກໍກິນໂລດໄດ໋. ໂດຍ ກິນເບິດຫຼາຍເຄືອເລີຍໄດ໋ ແຕ່ມາ ນັ້ນແຫຼະ ຈະວ່າພວກຂ້ອຍກໍບໍ່ໄດ້ຫ້າມດອກ ແຕ່ວ່າແຕ່ກີ້ນະປູກໄວ້ກໍວ່າເຕັມຢູ່ ແຕ່ວ່າມັນບໍ່ຄ່ອຍຂຶ້ນປານໃດເຮັດ. ໂດຍ ມັນບໍ່ຂຶ້ນປານໃດ ແລ້ວຂ້ອຍກໍບອກກັບນ້ອງຊາຍວ່າ ມັນເປັນໝາກເປັນຫຍັງ ເຂົາເຈົ້າຢາກຂາຍກໍຂາຍ ພໍໄດ້ຊື້ ຄືເວົ້າຫັ້ນແຫຼະ ເຂົ້າຕົ້ມຂະໜົມໃຫ້ລູກໃຫ້ເຕົ້າ. ເຂົາກໍບໍ່ຄ່ອຍນັ້ນ ຢູ່ໃນກໍເຂົາກໍມີສວນສາມສີ່ບ່ອນພຸ້ນ ເຂົາກໍຮັກສາບໍ່ລອດ. ໂດຍ ຄວາມຈິງນະ ໝາກກ້ວຍຊ່ຳນີ້ມັນກໍໂອເຄຢູ່. ກໍຖືວ່າບໍ່ເຖິງກັບຂີ້ຮ້າຍເນາະ. ມັນງາມຢູ່. ທາງເທິງພຸ້ນມັນດິນເຮົາຖູລົງມາເດ້. ໂດຍ ປັບດິນສີ່ເທື່ອປັບ. ສີ່ເທື່ອປັບຈັ່ງຄ່ອຍໄດ້ຊ່ຳນີ້. ໂອ້ ຈັ່ງພໍຈັ່ງວ່າພຽງງາມເນາະ. ມັນຍັງປັບສີ່ເທື່ອເລີຍ. ໂອ້ ແຕກລົງເລີຍເນາະ. ດິນຊຸດ. ດິນຊຸດ ດິນອັນນັ້ນ. ດິນຈຳເບິ່ງນ້ຳທະລັກເຂົ້າໄປນີ້ເບິ່ງ. ເຮັດຄານຈ່ອງບໍ່ໄດ້ແຖວນີ້ ຄານຈ່ອງກໍຍັງບໍ່ຢູ່. ເພາະຄັນບໍ່ຈ່ອງນີ້ຍັງລົ້ມໄດ້ນີ້ເນາະ. ຄັນບໍ່ຈ່ອງນະໄປແລ້ວ ກຳແພງ. ຜັກນ້ອງເລີດກໍຍັງເປັນຢູ່ເນາະ. ໂດຍ ກົກຕະກົກນີ້ກໍຊິຄ່ອຍໄດ້ກິນໝາກມັນຢູ່ບໍ່? ພໍໄດ້ເຮັດຮົ່ມຫັ້ນແຫຼະອ້າຍ. ໄວ້ເຮັດຮົ່ມເນາະ. ໄວ້ເຮັດຮົ່ມແຫຼະສຳຄັນ. ມັນແນວໃດມັນບໍ່ເປັນຕາກໍເອົາລົງໂລດນະ. ແລ້ວກົກໝາກກະຖິນຢູ່ນີ້. ໂອ້ ໄວ້ເຮັດຮົ່ມເຮັດຫຍັງຫັ້ນແຫຼະ. ແຕ່ກີ້ຕົວຂ້ອຍລ້ຽງເປັດລ້ຽງໄກ່ຢູ່ນີ້ຫັ້ນ. ຢາກຊື້ເປັດຊື້ໄກ່ມາລ້ຽງກໍລ້ຽງໂລດແຫຼະ. ຊິເປັນຫຍັງ ພໍໄດ້ແກ້ຢູ່ໄດ໋. ໂດຍ ຈັ່ງວ່າຍັງບໍ່ມີເວລາ ເພາະທາງນ້ອງໆກໍແບບ ມານີ້ກໍປະມານອາທິດໜຶ່ງ ແລ້ວກໍເມືອບ້ານ. ໂອ້ ນະ ແບບໄປໆມາໆ. ເຈົ້າ ເຈົ້າ ເຈົ້າ. ແບບໄປໆມາໆ ເຮົາກໍ ໂອ້ ທ່ຽວໄປທ່ຽວມາ ສະຫຼັບກັນຫັ້ນນະ. ແຕ່ເຈົ້າວຽກແຕ່ລະມື້ລະຖືວ່າໄປແບບໃດ ໄປຖ່າຍຄລິບບໍ່ ຫຼືວ່າແນວໃດ ໄປຊ່ວຍເຫຼືອບໍ່? ໂດຍ ຊ່ວຍເຫຼືອທາງພີ່ນ້ອງ. ໂອ້ ໂດຍ ຖ່າຍຄລິບ ໂດຍ ຊ່ວຍເຫຼືອ ແລ້ວກໍແຖວນີ້ແຫຼະ ເຂົ້າໄປຕາດສະແລນ ເທື່ອກໍໄປ. ເຈົ້າ ໂອ້ ໄກ. ແລ້ວກໍ ແຕ່ລະບ່ອນນະມີເບິດເນາະ ແຕ່ລະຈຸດເນາະ. ໂດຍ ເຂົ້າໄປແຕ່ລະຈຸດ. ຄັກໆໆໆ ຄືເປັນວຽກເປັນງານອັນໜຶ່ງເນາະ ເວົ້າງ່າຍໆ. ໂດຍ ວຽກແບບ ວຽກໃຜວຽກມັນເນາະ. ວຽກແບບຕາມວຽກທີ່ເຮົາເທົ່ານັ້ນແຫຼະ. ເຈົ້າ ຊ່ອຍ ໄປເອົາຈັກຄົນໄປ ພີ່ນ້ອງເອີຍເນາະ. ນີ້ຫົດເອົາເລີຍແຫຼະ ນີ້ຫົດມັນກໍ ໝາກມ່ວງແອັບເປິ້ນບໍ່ ຄືໝາກມ່ວງໃຫຍ່. ໝາກມ່ວງອັນນີ້ເວົ້າອະນຸຍາດ ຊ່ຳແຂ້ງໄປໄດ໋. ໂອ້ ມັນຊິບໍ່ໄດ້ ສຸກນີ້ ໂອ້ ແຊບ. ຢ້ານໝາກມ່ວງໝາກລະໂລຫັ້ນບໍ່ຈັກລອກນີ້ເນາະ. ໝາກລະໂລຫັ້ນແຫຼະອັນນີ້. ປາດໂທ້ ຕ້ອງຄ່ອຍຊື້ເອົາ ແບບວ່າແຕ່ກີ້ເພິ່ນນັ້ນ ແມ່ຊີເພິ່ນນີ້ເດ້ ກະຮັກແພງກັບແມ່ຂອງອັນນີ້ແຫຼະ ຂອງແມ່ອັນຍ່າປູ່ເພິ່ນຢູ່ວັດນີ້ແຫຼະ. ໂດຍ ເພິ່ນໄປໄທໄປຫຍັງ ແລ້ວເພິ່ນໃຫ້ເພິ່ນຊື້ມາໃຫ້ ຝາກເງິນຝາກຫຍັງໃຫ້ເພິ່ນຊື້ມາໃຫ້ ແລ້ວກໍປູກບັດນີ້. ແມ່ນເບິດແຫຼະ ເລາະໆນັ້ນກໍໄດ້. ໂດຍ ມັນແຖວນັ້ນເພິ່ນປູກນຳຫຼັງ ມັນກໍບໍ່ຄ່ອຍໃຫຍ່ປານໃດ ໂຕນີ້ປູກກ່ອນ. ປູກກ່ອນກໍໄດ້ກິນກ່ອນ. ພໍດີໄດ້ຮົ່ມແລ້ວ ເອົາຕຽງມານັ່ງນີ້ວ່າ. ແມ່ນແຫຼະ ດີແລ້ວ. ລົດກໍຈອດເຂົ້າໄປນີ້ ພໍໄດ້ຮົ່ມ. ຕອນມັນຮົກນີ້ກໍບໍ່ກ້າເຂົ້າປານໃດເດ້ ຕອນນັ້ນກໍໄດ້ ນ້ອງຊາຍເພິ່ນກໍມາຕັດໃຫ້ຢູ່ ຕັດແບບນີ້ແຫຼະ ຕັດ ແຕ່ວ່າບໍ່ຄ່ອຍກ້ຽງສ່ຳນີ້. ໂດຍ ເພິ່ນກໍບໍ່ຄ່ອຍມີເວລາ. ເຂົ້າມາມື້ແລກກໍ ໂອ້ ນະ ໜັກໃຈເຕີບແຫຼະ. ແຕ່ວ່າກໍບໍ່ໄດ້ຢ້ານດອກ. ເຈົ້າ ໃຫ້ນ້ອງໆເພິ່ນສອງຄົນມາໂລດແປັບດຽວ. ເຂົາເຈົ້າກໍແບບວ່າເນາະ ເພິ່ນເວົ້າຢ່າງໜຶ່ງກໍແບບສູ້ໄດ້ທຸກຢ່າງເນາະ. ໂດຍ ເວົ້າໄປມາກໍໄດ້ ແບບທາງນ້ອງໆເພິ່ນແບບ ເຈົ້າ ເປັນຄອບຄົວ ຄືທາງຜູ້ໃຫຍ່ເພິ່ນເຄີຍຊ່ອຍແຫຼະ ບັດນີ້ເພິ່ນ ເຈົ້າ ຢາກມາຊ່ອຍທາງບ້ານເຊົ່າມັນຫຍັງທາງອ້າຍນະ. ໂດຍ ກໍເລີຍ ໂດຍ ໂດຍ ດີ ມາຕັດມາຫຍ້າຊ່ອຍ. ໂອ້ ເຮັດແບບນີ້ກໍດີຄືກັນເດ້ເນາະ. ໂດຍ ອະນາໄມແລ້ວກໍຈູດບໍ່ ຫຼືວ່າຈັ່ງໃດ? ກໍຊິໄດ້ຈູດນຳແດ່ຫັ້ນແຫຼະ ມັນ ຢ້ານວ່າ ນີ້ແຫຼະ ມານີ້ ບ້ານສວນ ບ້ານສວນ. ໂດຍ ເປັນບ້ານສວນ. ແຕ່ຂ້ອຍຢູ່ແຕ່ກີ້ກໍວ່າມ່ວນຢູ່ໄດ໋ ຢູ່ນີ້ແຫຼະ ມັນສະຫງົບດີໄດ໋. ໂດຍ ຄັນວ່າຜູ້ມັກສ່ຽງດວງກໍເພິ່ນກໍມັກໃຫ້ໂຊກຢູ່ດິນນີ້ ແຕ່ວ່າຜູ້ຂ້ອຍພັດບໍ່ຄ່ອຍໄດ້ຫຼິ້ນນະ ແຕ່ຜ່ານມາກໍ ໂດຍ ບາງທີກໍຄືຈະຊື້ກໍຊື້ຢູ່ ແຕ່ຊື້ບໍ່ຫຼາຍ ຊື້ແລ້ວມັນບໍ່ຄ່ອຍຖືກ ມັນກໍບໍ່ໄດ້ຄ່ອຍຊື້. ໂດຍ ແຕ່ວ່າໝາກມີ້ນີ້ເປັນຢູ່ບໍ່ ໝາກມີ້ນີ້? ຄືວ່າເປັນຢູ່. ໂອ້ ສ້ອມແຊມຄັກຂະໜາດເລີຍບັດນີ້. ຄັກແລ້ວ ຄັກແລ້ວ ເໝາະ ເລີຍນະ. ຄັນວ່ານັ້ນກວດນີ້ມັນຍັງຊິແປນແລ້ວ ທັງວ່າຊິໃຫ້ນ້ອງໆເພິ່ນອັນນັ້ນມາອີກກ່ອນ ວ່າເພິ່ນຍັງບໍ່ວ່າງຢູ່. ຢູ່ບ້ານໃດບໍ່? ເພິ່ນ ທາງນອກນີ້ບໍ່? ໂດຍ ບໍ່ ອັນນັ້ນ ຜູ້ວ່າມາອະນາໄມ ໝໍ ຢູ່ນີ້ໄດ້ ບ້ານສະແລວນີ້ ໃກ້ໆນີ້. ໂອ້ ເພາະວ່າເຄີຍເຮັດສ້າງເຮືອນໃຫ້ເພິ່ນຈົນ ໂອ້ ຫຼາຍຢ່າງຫຼາຍແນວ. ໂອ້ ເຂົາເຈົ້າຫັ້ນໃດ. ໂດຍ ຊື້ລົດຊື້ລາງ ແລ້ວບັດນີ້ທາງນ້ອງໆເພິ່ນຢາກຂຸດ ຢາກຈະຊ່ອຍອ້າຍ. ໂອ້ ດີຫຼາຍ. ບໍ່ໄດ້ຫວັງຕອບແທນຫຍັງ ເພິ່ນກໍໄດ້ມາຊ່ອຍເຕັມທີ່. ເຈົ້າ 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 ດີແລ້ວ. ໂດຍ ທຸກຄົນຊ່ວຍໃຊ້ກັນນັ້ນແຫຼະ ເຮັດຈັ່ງໃດ. ໂດຍ ແບບນີ້ ໂອ້ ໝາກມີ້ກໍກົກໃຫຍ່ດີຫຼໍເນາະ. ໃຫຍ່ ແຕ່ມັນເຖົ້າແລ້ວເດ້. ປາດ ເຖົ້າແລ້ວ. ແຕ່ວ່າໝາກມັນກໍເປັນຢູ່ ເປັນພໍໄດ້ແກ່ຫັ້ນລະ. ແຕ່ກີ້ວ່າຊິຕັດເລີຍເດ້ ຂຶ້ນໄປຂຶ້ນມາ ໂອ້ ເພາະມັນຢູ່ແຈພີ້ຢູ່ໄດ້ຢູ່. ມັນແມ່ນເດັກນ້ອຍນີ້ເພິ່ນວ່າບໍ່ຕັດກໍຢ່າ ພໍໄດ້ປະໄວ້ກິນໝາກມັນ. ແຕ່ກໍຄືເວົ້າແລ້ວ ເຮົາບໍ່ຄ່ອຍຢູ່ ກໍປະໄວ້ ແຕ່ຜ່ານມາກໍພີ່ນ້ອງແຖວນີ້ແຫຼະມາເອົາ ກໍບໍ່ໄດ້ວ່າຫຍັງດອກ. ຄະແນນເຂົາອັນນັ້ນ ເຂົາຢາກເອົາໄດ້ກໍກິນໂລດ ເຮົາບໍ່ໄດ້ຄອຍອັນນັ້ນດອກ. ເວົ້າງ່າຍໆວ່າເຮົາຈະໄປທີ່ແນວຢູ່ແນວກິນນະ ມັນເປັນໄປບໍ່ໄດ້ດອກ. ໂດຍ ແນວເຮົາເຮັດໄດ້ນະ ເຮົາກໍໃຫ້ໄດ້ເນາະ. ແນວເຮົາເຮັດບໍ່ໄດ້ກໍຍອມຄືກັນແຫຼະ. ເພິ່ນວ່າໄດ້ເນາະ ກິນໄດ້ແຕ່ຕ້ອງເຮັດໄດ້ເນາະ. ແມ່ນ ມັນຕ້ອງມາກັນເນາະ. ວ່ານະ ເພາະວ່າຫຼາຍສິ່ງຫຼາຍຢ່າງມັນ ໂດຍ ທີ່ຈະ ເຮົາກໍເພື່ອທັງຄົນທັງປີແດ່. ເຮົາກໍບໍ່ແມ່ນດອກວ່າຊິອັນນັ້ນອັນນີ້. ສ່ຳໃດພໍຊ່ວຍກັນໄດ້ກໍຊ່ອຍ. ແຕ່ວ່າຖ້າເຈົ້າມາຢູ່ນີ້ກໍ ໂອ້ ໂດຍ ດີໃຈແລ້ວ ແລະດຽວຊິດູແລໃຫ້ຢ່າງດີເລີຍອ້າຍ. ໂດຍ ໂດຍ ແລະມັນ ດີໆ ຄັກໆໆ ພູດຄຸຍນຳກັນຫຼາຍຄົນແລ້ວ ຊິດູແລໃຫ້ຢ່າງດີເລີຍ. ແຕ່ວ່າ ໂອ້ ຄັກແລ້ວໃດ໋ ເຂົາເຈົ້າມາຢູ່ນີ້ບໍ່ຕ້ອງເປັນຫ່ວງນະ ວ່າເລື່ອງຄວາມສະອາດ. ໂດຍ ເພິ່ນມັກສະອາດຢູ່ແລ້ວ. ອັນເອື້ອຍນານອັນນີ້ເດ້. ໂດຍ ເພິ່ນນັ້ນນະ ຂາຍກັບເຂົ້າເນາະ. ຂາຍຂອງກິນຂອງຢູ່. ໂດຍ ເພິ່ນຄັກໆຢູ່ ເພາະວ່າແຕ່ກີ້ທີມງານລົດຟອດເພິ່ນຢາກມາຢູ່ເດ້. ມາຢູ່ແລ້ວ ໂອ້ ກໍບໍ່ຮູ້ແລ້ວວ່າເພິ່ນຊິມາຢູ່ຈັກຄົນເນາະ ແຕ່ວ່າເພິ່ນວ່າຢູ່ເດືອນໜຶ່ງສອງເດືອນ ເຮົາກໍເລີຍວ່າ ໂອ້ ເພິ່ນຢູ່ເດືອນໜຶ່ງສອງເດືອນ ກໍຈັກເພິ່ນແບບໃຊ້ນ້ຳໃຊ້ໄຟ ບັດເຂົາເຈົ້າອອກໄປແລ້ວ ເຮົານີ້ແຫຼະເປັນຄົນຈ່າຍ ແມ່ນບໍ່ລະ? ຈັກຊິໄປແບບໃດບໍ່? ຄັນວ່າອັນເພິ່ນວ່າເຊົ່ານີ້ກະ ຍົກຕົວຢ່າງວ່າເປັນເດືອນ ກໍຈັກຊິເອົາເດືອນເທົ່າໃດນະ ບໍ່ຊ່າງວ່າເນາະ. ຕົວນີ້ຕັດເລີຍ ມັນອັນນັ້ນເລີຍ ມັນຕາຍແລ້ວບໍ່? ບໍ່ ມັນບໍ່ເກີດດອກແບບນີ້. ໂດຍ ໂອ້ ໝາກນັດນີ້ບໍ່ຄ່ອຍອັນນັ້ນເນາະ. ແຕ່ເກົ່າກໍປູກເຕັມໝົດໃດ໋ ມັນບໍ່ງາມ ຍ້ອນເຮົາບໍ່ໄດ້ດູແລມັນນີ້ແຫຼະ. ຂຶ້ນກັບຜູ້ດູແລແຫຼະເນາະ. ແບບວ່າເຮົາອັນນັ້ນນະ ເວົ້າງ່າຍໆວ່າເຮົາປັບດິນຕົວນີ້ລົງເລິກຫຼາຍແລ້ວມັນໝົດຝຸ່ນ. ອໍ ເຮືອນເຂົາ ເປັນອັນນັ້ນນະ ເນາະ. ໂດຍ ໂດຍ ຄັກແລ້ວ ຄັກແລ້ວ ຂີງຂ່າຫຍັງກະຢາກະມີໝົດຄົບໝົດ. ໂດຍ ປູກໄວ້ນະ ແຕ່ວ່າມັນກະ ເຮົາບໍ່ໄດ້ດູແລ ມັນກະປະໃຫ້ຕາຍໄປນຳເນາະ ມັນກະຕາຍ ມັນກະຫຍັງແຫຼະ. ແລ້ວດຽວທາງນ້ອງຊິດູແລເບິ່ງໃຫ້ ໂດຍ ຕົວໃດມັນ ໂດຍ ອັນນັ້ນກະຊິກົນໄປປູກໃໝ່ນຳ. ແມ່ນໆໆ ປູກຂະຫຍາຍໃໝ່ນຳ. ເປັນຫຍັງ ບໍ່ໄດ້ ສາຍນ້ຳສາຍໃນກະເຖິງບໍ່ຕິ ຫຼືວ່າຈັ່ງໃດ? ໄດ້ຢູ່ອ້າຍ ໄດ້ຢູ່. ມີຢູ່ ສາຍນ້ຳສາຍໃນສະບາຍຢູ່. ຕົວຂ້ອຍປູກຢູ່ພຸ້ນ ມັນດິນບໍ່ໄດ້ງາມເດ້ ບ່ອນຢູ່ຈົນໜ້າບໍ່ນະກໍໄດ້. ໂດຍ ແຕ່ວ່າອາໄສຢູ່ຄ້າຂາຍຫັ້ນແຫຼະ ໄມ້ສັງໄຄນີ້ກໍ ໂອ້ ເນາະ ຊຸມພໍ່ເຂົາຈັ່ງວ່າປູກແລ້ວ ປູກໃກ້ແດນແລ້ວມັນກາຍດິນໄປເດ້ ມັນແຕກໄປເນາະ. ຢ້ານມັນໄປດິນເຂົາເຈົ້າ ແລ້ວກໍຢ້ານເຂົາວ່າໃຫ້. ເຂົາກໍຕົວະແຫຼະ ແລກໆ ກໍແຕ່ກີ້ໄປຊື້ເຂົາເຈົ້າເນາະ ຄວາມຢາກໄດ້ໄມ້ສັງໄຄນີ້ກໍໄດ້ ບັດພໍຂອງຕົວເອງມີແລ້ວກໍບໍ່ຄ່ອຍໄດ້ໃຊ້ງານມັນ. ຫວ່າງ 2-3 ປີຫຼັງນີ້ ຂ້ອຍໄປຊື້ເຮັດຫຼັງຮ້ານ ເຮັດອັນອີຫຍັງໃຫ້ເຂົາເຈົ້າຢູ່ອັນພຸ້ນແຫຼະ ເຂົາໄປຊື້ອັນນຳເຂົາເຈົ້າລຳໜຶ່ງບໍ່ແມ່ນ 15,000 ບໍ່ ຫຼືວ່າເທົ່າໃດນີ້. ເອົາມາປູກເນາະ. ບໍ່ ຕອນນັ້ນຊື້ໄປເຮັດອັນຮ້ານເດ້ ບັດທີນີ້ແຫຼະ ອັນນີ້ອັນເອົາຂອງແບບພີ່ນ້ອງເພິ່ນເອົາໃຫ້ນະ ພໍ່ແມ່ເອົາມາແຕ່ພຸ້ນແຕ່ພີ້ ເພິ່ນກໍມາປູກໃຫ້ ເຮົາກໍປູກແດ່ ເພິ່ນກໍປູກແດ່ ມັນກໍເລີຍ ໂຕເກີດໂຕບໍ່ເກີດນັ້ນແຫຼະ. ໂອ້ ນີ້ກໍຊ່ຳຊິໃຊ້ເດ້ນີ້ກໍ. ນັ້ນແຫຼະເຈົ້າວ່າ ຍາວ ແຕ່ວ່າຕັດອອກຫ່າງໆໄດ້ຍັງລຳໃຫຍ່ເດ້ນີ້. ອັນນີ້ມັນຖີ່ໂພດ. ແມ່ນ ມັນກໍເລີຍລຳມັນໄດ້ນ້ອຍ ມັນ ເຈົ້າ ອັນນີ້. ໂອ້ ມ່ວນເນາະ ຖ້າເຈົ້າມາຢູ່ແບບນີ້ເນາະ. ມ່ວນເດ້ ຄັກເດ້. ມັນມາ ຂໍອະນຸຍາດ ທາງຄອບຄົວເພິ່ນນີ້ຢູ່ບ້ານໃດຢູ່ໃສແຫຼະບັດນີ້? ບ້ານນ້ອງຢູ່ເຊໂນ. ໂອ້ ເຊໂນເນາະ. ໂດຍ ຢູ່ເຊໂນ ຢູ່ບ້ານໂຄກ ບ້ານໂຄກໃຫຍ່ ຕິດກັບບ້ານພີນໃຕ້ພີນເໜືອ. ເຈົ້າ ເຈົ້າ ເຈົ້າ. ໂອ້ ຢູ່ເຊໂນເຮົານີ້ແຫຼະ. ເຮົານີ້ບໍ່? ບໍ່ແມ່ນຜູ້ໄທ ແບບລາວແທ້ໂລດແຫຼະ. ລາວເນາະ. ໂອ້ ແຕ່ວ່າບ້ານພີນນີ້ກໍຄຳຜູ້ໄທໃດ. ແມ່ນຜູ້ໄທບ້ານພີນ. ບ້ານພີນເຊໂນລະວະ. ໂດຍ ທາງລັດໄປອັນນະ. ແຖວເຊໂນນີ້ແຫຼະ. ເປັນຈັ່ງໃດ ຄົນຄຳ ເປັນຈັ່ງໃດ ຄັກຢູ່ບໍ່? ແມ່ເພິ່ນຈົ່ມວ່າ ໂອ້ ເຫັນອັນ ເພິ່ນອະນາໄມ ດ້ານອັນສົ່ງໃຫ້ເດ້. ໂດຍ. ເພິ່ນອະນາໄມຄັກແລ້ວ ວ່າຄິດຮອດບາດນີ້ ໂອ້ຍ ຄິດຮອດແບບນັ້ນ ຄິດຮອດກໍເຮັດຈັ່ງໃດເນາະ ຄືເວົ້າຫັ້ນແຫຼະ. ມີຄົນມາໃຫ້ລາຄາຫຼາຍຄົນແລ້ວໃດ໋. ແຕ່ກໍບໍ່ປ່ອຍ ເພາະວ່າ ໂດຍ ຄິດໃສ່ວ່າເນາະ ຄັນເວົ້າຢ່າງໜຶ່ງກະ ເຮັດດິນຕອນນີ້ກະເປັນດິນຕອນແລກວ່າຊັ້ນຊະ. ແລກທີ່ວ່າເຮົາຫາມານຳກັນໄດ້ກັບຄອບກັບຄົວ ກະ ຄັນເວົ້າຢ່າງໜຶ່ງກະເປັນແຮງ ແບບສູ້ນຳກັນມາເນາະ ແຮງສູ້ຊົນມາ ແລ້ວກະເຮົາກະເສຍດາຍເນາະ ວ່າບໍ່ໝົດຊະ. ດິນ ບ່ອນໃໝ່ກະໃຫຍ່ກວ່າ ກວ້າງກວ່າຢູ່ ແຕ່ວ່າມັນກະ ຍົກຕົວຢ່າງຄືເຮົາຊື້ລົດທຳອິດ ຄັນທຳອິດຫັ້ນແຫຼະ ເຮົາກໍເສຍດາຍເນາະ. ໂດຍ. ມັນຫາມາດ້ວຍອັນເຫື່ອແຮງຫັ້ນນະ. ແມ່ນ ແຕ່ວ່າບັດຄັນຕໍ່ໆໄປກໍຖາມວ່າມັນກະທຳມະດາ ຄັນເວົ້າຢ່າງໜຶ່ງທຳມະດາ ກໍແຕ່ວ່າການຮັກການແພງກໍສ່ຳເກົ່າຫັ້ນແຫຼະ. ໂດຍ. ຄືຍົກຕົວຢ່າງຄືລູກຫັ້ນແຫຼະ ເຮົາໄດ້ຄົນແລກກໍທຳອິດກໍ ໂອ້ ແບບນີ້ແຫຼະນີ້ ແກ້ວໂຄເວນ ມາຕໍ່ໄປແລ້ວກໍທຳມະດາ ກໍຮັກແພງແຫຼະ ຄືເວົ້າຫັ້ນແຫຼະ. ບັດລູກມັນກໍໄດ້ 8 ປີ 8 ປີກໍຍັງຫ້ອງ ປ.1 ຢູ່ນີ້. ຂຶ້ນຢູ່ກັບວັນເວລາເນາະ. ໂອ້ ວັນເວລາຂອງເພິ່ນ ເປັນຄົນຂີ້ອາຍແດ່ເພິ່ນ. ໂດຍ. ຂີ້ອາຍ ຕ້ອງຮ່ຳຮຽນກະ ຄັນໝູ່ອັນນັ້ນອັນນີ້ກໍແລ້ວເຊີຍຢູ່. ໂອ້ ມີອັນຮາກອັນນີ້ເລີຍ. ເນາະ ດຽວເລາະເບິ່ງຈັກໜ້ອຍພີ່ນ້ອງເອີຍເນາະ. ກະຂະຍຸງມັນມາ.